ສະບາຍດີທຸກຄົນ. ສຳລັບຄລິບນີ້ພາມາເບິ່ງປາ ປາຢູ່ໜອງ ໜອງທີ່ເຮົາຂຸດເອົາໄວ້ເພື່ອຫົດສວນນະທຸກຄົນ. ເຮົາກໍເລີຍໃຊ້ປະໂຫຍດນຳ ຄືປ່ອຍປາ ລ້ຽງປາໄປນຳ. ອັນນີ້ເອົາຮຳມາເກືອ. ຮຳນີ້ກໍຈະເປັນຮຳທີ່ວ່າຢາກຄ່ອນຂ້າງແກ່ໜ້ອຍໜຶ່ງ ເພາະວ່າເຂົາເຈົ້າບົດຂີ້ແກບໃສ່ນຳຫັ້ນນະ. ໂອ້ ຢາກເຮັດຂີ້ລັກໃຫ້ທຸກຄົນເດນີ້. ຂີ້ແກບກາຍເປັນຮຳ ແລ້ວກໍມາຂາຍໃນລາຄາຮຳທຸກຄົນ. ມາເກືອປາ ສຳລັບເຊົ້າເນາະ. ປາກໍຈະມີປານິນ ແລ້ວກໍປາປາກ ປາຊິວ. ຕອນເຊົ້າໆແບບນີ້ນີ້ ຝູງເຜິ້ງນີ້ຫຼາຍເດ້ທຸກຄົນ. ນີ້ ໃສ່ເບິ່ງ ເຜິ້ງບັກຫຼາຍທຸກຄົນນະ ມາຕອມເກສອນຂອງຕົ້ນສາລີນີ້. ຍ່າງມາສວນສາລີນີ້ ມັນວ່າມັນສຽງຍົນແຫຼະ ວຶງໆ. ແຕ່ລະຕົ້ນມີເກືອບໝົດ. ເຜິ້ງ ເຜິ້ງ. ສຳລັບໃຜເຂົ້າມາເບິ່ງແລ້ວກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ກັບທຸກຄົນເດີ. ສຳລັບຄລິບນີ້ຂໍຈົບໄວ້ພຽງນີ້. ໂຊກດີທຸກຄົນ. ບາຍບາຍ.